ສະບາຍດີ, ມື້ນີ້ນ້ອງຈະມາເວົ້າກ່ຽວກັບເລືອດໄຫຼ ຫຼື ເລືອດຕົກ. ເລືອດໄຫຼ ຫຼື ເລືອດຕົກ ແມ່ນເລືອດໄຫຼອອກມາຈາກເສັ້ນເລືອດ, ສາມາດໄຫຼອອກຈາກທາງເນີ ແລະ ທາງນອກຂອງຮ່າງກາຍຂອງຄົນເຮົາ. ສາເຫດອາດຍ້ອນການກະທົບແຮງຈາກພາຍນອກ ເຮັດໃຫ້ເສັ້ນເລືອດແຕກ ຫຼື ຂາດ ແລະ ຍ້ອນປາຍກະດູກຫັກ ປາດແທງເສັ້ນເລືອດຂາດ, ຍ້ອນອະໄວຍະວະເປັນແຜ, ຍ້ອນພະຍາດບາງຊະນິດ ເຊັ່ນ ຄວາມດັນເລືອດສູງ, ເສັ້ນເລືອດຝອຍແຕກ, ອອກລູກຜິດປົກກະຕິ. ອາການທີ່ສະແດງອອກກໍຈະມີວິນຫົວ, ເມື່ອຍ, ສັ່ນ, ໜັງຊຸ່ມເຢັນ, ກຳມະຈອນໄວ ແລະ ຄ່ອຍ, ຫາຍໃຈແຮງ ແລະ ຍາວ, ຫິວນ້ຳ. ອາການປິ່ນປົວສຳລັບຜູ້ທີ່ເລືອດໄຫຼ ຫຼື ເລືອດຕົກນີ້ ກໍຈະມີຫົກກໍລະນີ ຄື ກໍລະນີທີໜຶ່ງ ເລືອດທີ່ໄຫຼອອກຈາກທາງນອກ. ຖ້າບາດແຜຢູ່ຕາມແຂນຂາ ໃຫ້ຍົກສູງຂຶ້ນ ແລ້ວເອົານິ້ວປູເນັ້ນໄວ້ ຫຼືວ່າເອົາຜ້າທີ່ອະເຊື້ອທີ່ຜ່ານການຂ້າເຊື້ອມາແລ້ວ ເນັ້ນເຊີໃຫ້ເລືອດນັ້ນຢຸດ ແລ້ວເອົາສາຍມາພັນມັດໃຫ້ແໜ້ນ, ເອົາຜ້າມາພັນມັດໃຫ້ແໜ້ນ 15-30 ນາທີ ແລ້ວມ້າຍອອກ. ສອງ ກໍລະນີເລືອດໄຫຼທາງເນີ, ໃຫ້ຄົນເຈັບນອນສະຫງົບ, ບໍ່ເໜັງບໍ່ຕິງ, ແລ້ວສົ່ງໂຮງໝໍດ່ວນ. ຫ້າມເອົານ້ຳ ຫຼື ອາຫານອື່ນໆໃຫ້ຄົນເຈັບກິນເດັດຂາດ. ກໍລະນີເລືອດລິນອອກ, ໃຫ້ເອົາກ້ອນສຳລີ ຫຼື ຜ້າອະເຊື້ອຕ່າງໆນັ້ນເນັ້ນເຊີບ່ອນທີ່ເລືອດອອກ ແລ້ວນຳສົ່ງໂຮງໝໍ. ສີ່ ກໍລະນີເລືອດໄຫຼຈາກເຮົາຫຼົກແຂ້ວ ຫຼືວ່າຖອນແຂ້ວ, ໃຫ້ເອົາສຳລີຍັດໃສ່ບ່ອນກຸມຖອນນັ້ນ ແລ້ວກັດໄວ້. ຫ້າ ກໍລະນີເລືອດຫູອອກ, ໃຫ້ເອົາສຳລີ ຫຼື ຜ້າແຊ່ນ້ຳກ້ອນນ້ອຍໆ ຍັດໃສ່ຫູ ແລ້ວສົ່ງໂຮງໝໍ. ຫົກ ກໍລະນີເລືອດອອກຫຼັງ, ໃຫ້ຄົນເຈັບນັ່ງລົງ, ແຫງນໜ້າຂຶ້ນເທິງ, ໃຫ້ຫາຍໃຈທາງປາກ, ບີບດັງທັງສອງຮູນັ້ນແນບຕິດເຂົ້າກັນ ແໜ້ນພໍສົມຄວນ ປະມານ 5-10 ນາທີ. ເຊີຜ້າຊຸບນ້ຳເຢັນ ຫຼື ຖົງນ້ຳກ້ອນເຕັງເຊີດັງ ຫຼື ໜ້າຜາກ. ໃຫ້ຄົນເຈັບນັ່ງຢູ່ຊື່ໆ, ບໍ່ໃຫ້ເໜັງຕິງ. ຖ້າເລືອດຍັງບໍ່ເຊົາ ກໍໃຫ້ຍັດສຳລີເຂົ້າສອງຮູຫຼັງ, ໃຫ້ຫາຍໃຈທາງປາກ ແລ້ວນຳສົ່ງໂຮງໝໍ. ການລາຍງານກໍໝົດສ່ຳນີ້, ຂໍຂອບໃຈ.